ທີ່ເພິ່ນຫໍ່ຢູ່ນີ້ ແມ່ນ ຜົມນຶກວ່າເປັນຜ້າແພຊື່ໆ ບໍ່ໄດ້ ແຕ່ວ່າຫໍ່ຄຳພີ ຄຳພີເລີຍນະ ອາຍຸ 500 ປີເລີຍ 500 ກວ່າປີ ຢູ່ໃນນີ້ມັນມີຢູ່ 219 ເລື່ອງ ໂອ້ ມີຢູ່ 326 ມັດ ຄື ແລ້ວກໍມີຢູ່ 2391 ຜູກ ຢູ່ໃນຫໍໄຕນີ້ ອັນເວົ້າດຽວນີ້ຍັງ ແຕ່ວ່າເສຍໄປນີ້ຂອດ ໂອ້ ສະແດງ ອັນນີ້ຄືເວົ້ານີ້ຍັງຢູ່ ຍັງຢູ່ ທີ່ເຮົານັບໄດ້ ນີ້ຍັງ ແຕ່ທີ່ເສຍໄປກໍມີອີກຫຼາຍ ມີຫຼາຍ ອັນນີ້ຫຼາຍກວ່າໝູ່ທີ່ສຸດແຫຼະໃນປະເທດລາວ ໃນປະເທດລາວຄືຫໍໄຕປິດົກເຮົານີ້ ຢູ່ນີ້ເກັບ ຂົນລຸກເລີຍ ອັນດັບໜຶ່ງຂອງປະເທດລາວ ດັງທົ່ວໂລກ 500 ກວ່າປີ 500 ກວ່າປີ ທີໜຶ່ງຂອງປະເທດລາວ ຫຼາຍທີ່ສຸດ ແມ່ນໆໆ ຫຼາຍທີ່ສຸດ ໄຕປິດົກຫຼາຍທີ່ສຸດໃນປະເທດລາວ ປີ 1972 ຖືວ່າເຂົາມາຈູດຖິ້ມໝົດບ້ານໜອງນ້ຳຈັນ ເຫຼືອແຕ່ວັດ ອັນນັ້ນມັນຈູດບໍ່ໄດ້ ໂອ້ ໜອງນ້ຳຈັນສະໄໝແຕ່ກີ້ ສະໄໝສຶກສົງຄາມຫາ ສົງຄາມ ວ່າຕອນພໍ່ເຖົ້າໜູຮັກ ພໍ່ເຖົ້າກະຊອມ ພໍ່ເຖົ້າສົມບັດ ສະໄໝຍົນມາຖິ້ມ ແມ່ນໆໆ ນັ້ນໆ ຖືວ່າເບິດ ເຮືອນເຂົາຈູດຖິ້ມເບິດ ເຂົາຈູດຖິ້ມເບິດເລີຍ ອັນນີ້ເຮືອນລະບອບໃໝ່ເດ້ ມື້ນີ້ເຈົ້າເຂົ້າມາ ຫາກະລົງຫວ່າງໃດນີ້ ນັກທ່ອງທ່ຽວໄທຫາ ອັນນັ້ນທຳແທ້ ລາວເລີຍເນາະ ລາວເດີມ ລາວເດີມ ແຕ່ວ່າມີລາວມີທຳ ເປັນສະໄໝແຕ່ກີ້ເພິ່ນບໍ່ໄດ້ມີໜັງສື ບໍ່ໄດ້ມີປຶ້ມ ບໍ່ໄດ້ມີຫຍັງເນາະ ນີ້ ອັນນີ້ນີ້ຄືເຫຼັກຈານຂຽນ ແມ່ນໆໆ ເອົາມາສຽບໃສ່ໄມ້ຊີ້ກໍຂີດເນາະ ຂີດໃນໃບ ຝົນໃດ ອໍ ຕ້ອງຝົນກ່ອນ ຝົນໃດ ມັນເຂົ້າແກະ ແກະ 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 ແທ້ໆໃດ ອໍ ເພິ່ນສົ່ງເງິນມາໃຫ້ລ້ານບາດ ໂອ້ ສະໄໝແຕ່ກີ້ບໍ່ທັນໄດ້ປັບປຸງ ບໍ່ທັນໄດ້ຫຍັງເລີຍ ບໍ່ແມ່ນວ່າປັບປຸງໄດ໋ ນ້ຳໜອງອັນໂຕຂ້ອຍເປັ່ງຖິ້ມເບິດ ບໍ່ ໂອ້ ເຮັດບຸນແນ່ນອນໄດ້ 7 ປີພຸ້ນ ບໍ່ ໂອ້ ພາບເກົ່າຕັ້ງແຕ່ເພິ່ນມາເລີຍນີ້ບໍ່ ແມ່ນໆໆ ເພິ່ນກໍມາໃຫ້ປັບປຸງນັ້ນນີ້ ຊ່ອຍ 1 ລ້ານບາດ ເພິ່ນມາທຳບຸນ ຫໍໄຕຫຼັງນີ້ ພະເທບ ຕະກີ້ເຍງບ້ານ ປົກປັກຮັກສາລູກຫຼານ ເມືອແລ້ວກໍຂໍໃຫ້ພວກລູກຫຼານມີແຕ່ຄວາມສຸກຄວາມຈະເລີນ ຕະຫຼອດປອດໄພສູ່ຜູ້ທຸກຄົນ ແລ້ວກໍໃຫ້ລ່ຳລວຍ ລ່ຳລວຍເດີພໍ່ທ່ານເດີ ສາທຸ ມາຮອດຄັບ ຫໍໄຕປິດົກຄັບ ໂຕນີ້ກໍເປັນປ້າຍກົດລະບຽບຄັບ ກົດລະບຽບການເຂົ້າໄປກາບໄຫວ້ສັກກາລະໄຕປິດົກຄັບ ກະລຸນາຖອດໝວກ ເພິ່ນວ່າ ແລະ ກຸບຂອງທ່ານກ່ອນເຂົ້າວັດ ເພິ່ນກະລຸນາຖອດເກີບ ຫຼື ລອງເທົ້າບໍ ຜູ້ຍິງກໍໃສ່ສິ້ນ ເພິ່ນວ່າຫ້າມຍ່າງຂ້າມພະເດັດຂາດ ຫ້າມລັກສິ່ງຂອງພາຍໃນວັດ ຫ້າມນຳອາວຸດເຂົ້າໄປ ຫຼື ຢາເສບຕິດເຂົ້າໄປ ຂອງມຶນເມົາ ແລະ ຫ້າມຖິ້ມຂະຫຍະຄັບ ກະປະມານນັ້ນຄັບ ກະຖືວ່າເປັນອີກຄັ້ງໜຶ່ງຄັບ ຄັ້ງໜຶ່ງທີ່ຜົມໄດ້ມາຢ້ຽມມາຢາມ ມາກາບໄຫວ້ສັກກາລະ ນີ້ກະເປັນສິລິມົງຄົນໃນການເດີນທາງຄັບ ກະເປັນພະໃຫຍ່ຄັບ ພະໃຫຍ່ທີ່ສ້າງປະດິດສະຖານໄວ້ ນະ ຫໍໄຕປິດົກຄັບ ບ້ານ ຜົມຈຳຊື່ບ້ານບໍ່ໄດ້ຄັບ ແຕ່ຮູ້ວ່າເປັນຂຶ້ນກັບເມືອງຈຳພອນຄັບ ເປັນສະຖານທີ່ທ່ອງທ່ຽວອີກໝ່ອງໜຶ່ງຄັບ ຜູ້ໃດທີ່ມາທ່ຽວສຸຍຈຳພອນ ມາກິນເຂົ້າກິນນ້ຳ ກະສາມາດທີ່ຈະມາໄຫວ້ສັກກາລະບູຊາຫໍໄຕປິດົກນີ້ໄດ້ຄັບ ເພື່ອທີ່ຈະເປັນສິລິມົງຄົນໃນການເດີນທາງການທ່ອງທ່ຽວຄັບ ສິລິມົງຄົນແກ່ຄອບຄົວໄດ້ອີກທາງໜຶ່ງຄັບ. ກະເປັນອີກສະຖານທີ່ໜຶ່ງທີ່ໜ້າມາກາບໄຫວ້ສັກກາລະບູຊາຄັບ ທາງຂ້າງສອງຝັ່ງກໍຈະມີອົງພະພຸດທະຮູບຄັບ ຈັກອົງກໍຜົມກໍບໍ່ຄັກຄືກັນເດີຄັບ ກໍລອງນັບເອົາເບິ່ງເດີຄັບ ຫຼາຍແຮງຄັບ ອົງພະພຸດທະຮູບ ກະເຂົ້າໄປທາງໃນນີ້ເພິ່ນບອກວ່າໃຫ້ຖອດເກີບເດີຄັບ ແຕ່ຜົມບໍ່ຮູ້ວ່າເພິ່ນຊິຖອດໝ່ອງໃດຄັບ ຈັກໜ້າຈະໄປຖອດຢູ່ໃກ້ໆພຸ້ນລະຄັບ ແລ້ວກໍຈັ່ງຂຶ້ນໄປກາບໄຫວ້ສັກກາລະ ແລ້ວກໍອີກຢ່າງໜຶ່ງນີ້ ການຂ້າມພະພຸດທະຮູບນີ້ ບໍ່ສາມາດທີ່ຈະຂ້າມໄປນີ້ໄດ້ເດີຄັບ ບໍ່ໃຫ້ຂ້າມ ຖ້າອອກກໍຄືອອກພຸ້ນ ເຫັນບໍ່ ເພິ່ນມີເຊືອກກັນໄວ້ ບໍ່ໃຫ້ຂ້າມໄປທາງຂ້າງນະຄັບ ອອກພຸ້ນ ແລ້ວກະໄປເບິ່ງຄັບ ເຊີນໃສ່ບາດ ຝາກທະນາຄານບຸນ ເພື່ອເປັນທຶນໃນພາຍພາກໜ້າ ມີບໍ່ນໍ ຝາກທະນາຄານບຸນນໍ ບາດນີ້ເນາະ ເອົາ 10 ພັນ ເປັນທະນາຄານບຸນ ກໍໜ້າຈະມີຮອຍຄົນປ້ອນຄົນຍື່ນຢູ່ດອກຄັບ ເພາະວ່າກໍຍັງກ້ຽງຢູ່ ເປັນທະນາຄານບຸນໃນພາຍພາກໜ້າ ຂໍໃຫ້ທຸກຄົນໄດ້ລ່ຳໄດ້ລວຍ ແລະ ມີບຸນມີກຸສົນໃນຄັ້ງນີ້ນຳກັນ ຜົມກໍເປັນຕົວແທນຂອງທຸກໆຄົນຄັບ ຢ່ອນເຂົ້າໄປ ຄັ້ງໜຶ່ງໃນຊີວິດໄດ້ມາພົບ ໄດ້ມາພໍ້ ໄດ້ມາເຫັນ ໄດ້ມາສຳຜັດ ໄດ້ມາກາບໄຫວ້ສັກກາລະ ຜົມກໍບໍ່ຮູ້ຄືກັນວ່າຊື່ເພິ່ນຊື່ຫຍັງ ກໍຂໍໂທດຂໍອະໄພເດີຄັບ ແຕ່ວ່າພະພຸດທະຮູບອ້ອມເລີຍເດີຄັບ ພະພຸດທະຮູບອົງນ້ອຍ ເພິ່ນເປີດເອົາຢູ່ນີ້ຄັບນີ້ ໜ້າຈະເປີດຕະຫຼອດຢູ່ແຫຼະຄັບມັງ. ອັນນີ້ຜົມພາທຸກຄົນມານີ້ເດີຄັບ ມາຊິພາໄປຍ່າງທາງພຸ້ນຄັບ ມັນຈະມີປາ ມີອາຫານປາ ແຕ່ບໍ່ໝັ້ນໃຈວ່າມັນຈະມີອາຫານປາຫຼືບໍ່ ໂອ້ ມີ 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 ເຫັນຄົນໃຫ້ແລ້ວຄັບ ມີອາຫານປາ ນີ້ ໜ້າຈະມີອາຫານໃຫ້ອາຫານປາໄດ້ຄັບ ປານີ້ໂຕໃຫຍ່ເລີຍຄັບ ມີແຕ່ປາແບບ ຈັກຊິວ່າປາຫຍັງ ປາຕະພຽນນະ ປາຕະພຽນ ປານິນໃຫຍ່ຈັ່ງຊີ້ນະຄັບ ໂຕໃຫຍ່ເລີຍແຫຼະຄັບ. ແລ້ວກໍອີກຢ່າງໜຶ່ງນະຄັບ ວັດນີ້ເຂົາຈະບອກວ່າ ພະເທບບໍ່ ຫຼືວ່າຍິ່ງລັກບໍ່ ມາເປີດມາຫຍັງຈັ່ງຊີ້ນະຄັບ ດຽວນີ້. ຊື່ຜູ້ບໍລິຈາກ ລາວຂົວ ທ່ານຄຳພີ ອໍ ເປັນຜູ້ບໍລິຈາກລາວຂົວ ກໍເຮັດຂົວຄັບ ກໍຫຼັງຄາແປະ ຫຼັງຄາໄມ້ຄັບ ກໍຖືວ່າເປັນອີກອັນໜຶ່ງທີ່ໜ້າມາເລີຍຄັບ ຄົນກໍມາເລື້ອຍໆເດ້ຄັບ. ເມື່ອກີ້ຜົມກໍກ່ອນທີ່ຈະຈອດລົດ ແລ້ວກໍເຫັນຄົນອອກໄປກໍມີ ເພິ່ນມາຖ່າຍຮູບ ມາເລື້ອຍໆເດ້ຄັບ ເພາະວ່າກໍຖືວ່າເປັນວັດໃຫຍ່ວັດດັງອີກວັດໜຶ່ງ ທີ່ມີຊື່ສຽງໃນແຂວງສະຫວັນນະເຂດເລີຍແຫຼະຄັບ. ຫໍໄຕປິດົກ ຊຶ່ງຫໍໄຕປິດົກກໍຈະຢູ່ນັ້ນ ເພິ່ນຈະເປີດທຸກວັນເທົ່າໃດລະ ຜົມຈຳບໍ່ໄດ້ ໜ້າຈະມີປີໜຶ່ງເປີດເທື່ອໜຶ່ງຫຼືເປົ່າ ເປີດເພື່ອທີ່ຈະໃຫ້ຄົນໄປສັກກາລະບູຊາ. ນີ້ເປັດມາກິນປາ ປາມາກິນອາຫານ ນັກທ່ອງທ່ຽວຄັບມາຖ່າຍຮູບກັນ. ຊ່ວງນີ້ໜ້າຈະຂຶ້ນບໍ່ໄດ້ຄັບ ເພິ່ນຈະປິດປະຕູໄວ້ ຖ້າບໍ່ມີບຸນມີງານນີ້ ບໍ່ສາມາດທີ່ຈະຂຶ້ນໄດ້ໂດຍງ່າຍຄັບ. ຫໍໄຕປິດົກ. ໃຫ້ອາຫານປາຈັ່ງໃດໃຫຍ່? ຮະ? ຖົງ 5,000 ຖົງ 5,000 ບໍ? ເອີ. ດຽວຜົມຈະໃຫ້ອາຫານປາເດີຄັບ ບັດນີ້. ອຶບ ເອີຍ ເອີຍ ຕົວໃຫຍ່ ຕົວແຍ່ງກັນ. ເອີຍ ພີ່ສ່ຳໃດກໍມາກິນຕະຫຼອດນຳສູເນາະ ບໍ່ມີວຽກກໍດີ. ພາໄປກິນນຳຄົນ ເວົ້າໃຫ້ມັນມ່ວນມ່ວນຊື່ເດີຄັບ. ອຶບ ປາຕະພຽນລ້ວນໆເລີຍຄັບ ແບບໃຫຍ່ແບບອ້ວນເລີຍ. ຄຶດເຫັນແລ້ວກໍຄຶດເຫັນສະໄໝແຕ່ກີ້ພໍ່ຜົມລ້ຽງຄັບ ຍ່ານີ້ແລ້ວກໍເອົາຂຶ້ນປີ້ງມັນໆ ລ້ຽງປາຕະພຽນ ປາທອງ ປາດຸກຈັ່ງຊີ້ນະ ເທລົງເທື່ອລະກະສອບໄດ໋ ໃຫ້ປານີ້ ອາຫານປາມັນຫຼາຍແຮງເລີຍຄັບ. ຄອນຊອນ ຄັນແມ່ນຢູ່ສະເຮົາຄືຊິມັນຄັກເລີຍ. ນີ້ແຫຼະຄັບ ສຸດຍອດອີ່ຫຼີເດີ ແບບວາສະໜາ. ປົກກະຕິແລ້ວ ແຕ່ກີ້ນີ້ເພິ່ນເປີດແຕ່ເດືອນ 4 ວ່າຊະ ເມືອງເຂົ້າມາປີກາຍນີ້ ເຂົາເປີດໃຫ້ຂຶ້ນນະຄັບ ເມືອງເຂົ້າມາປີກາຍນະ ເປີດວ່າມາໃຫ້ເປີດໃຫ້ເປັນທ່ອງທ່ຽວ ນັກທ່ອງທ່ຽວເພິ່ນໄດ້ຊົມໄດ້ຫຍັງ ກະຖືວ່າເປັນໂຊກດີຂອງຜົມທີ່ໄດ້ມາເບິ່ງໄດ້ມາເຫັນຄັບ ຫໍໄຕປິດົກ ເມືອງຈຳພອນ ແຂວງສະຫວັນນະເຂດ ສປປ ລາວ ຄັບ. ກ່ອນຊິໄປຊິມາເພິ່ນກໍມີຂັນມີຕົ້ນໃຫ້ ຕາມຮີດຕາມຄອງຕາມປະເພນີເພິ່ນ. ອັນຊິໄປກາບໄປໄຫວ້ເພິ່ນໄດ້ ຄືບໍ່ວ່າບໍ່ບົນກໍຕ້ອງມີເນາະ. ເອີ ມີ ຕ້ອງມີ. ເພິ່ນແຕ່ງແມ່ນຊັ້ນແຫຼະ. ເຄີຍມາຢູ່ແຕ່ກີ້ ມາແຕ່ເຂົາເຮັດທາງໃໝ່ໆ. ເອີ ໄດ້ອອກຊ່ອຍເຮັດທາງນຳເຂົາຢູ່ 200,000 ຈື່ໄດ້ຢູ່. ຈື່ ຈຳໄດ້ຢູ່ ທາງດຳເຮົາ. ເອີ ເຮັດທາງນີ້ແໝ. ທາງຄອນກຣີດ. ເອີ ຄອນກຣີດບ້ານເຮົານີ້ແຫຼະ. ເບິ່ງບໍ່ໄດ້ເນາະ. ມາພໍດີຕອນບໍ່ເຫິງ. ແມ່ນ ມາຕອນນັ້ນເຂົາເຮັດພໍດີ. ອັນນີ້ກໍເພິ່ນຢາກໄດ້ເຂົ້າໄປຫັ້ນນີ້ ມາພາໃຫຍ່ ທີແລກ ກໍໄດ້ເຕີມເງິນໃສ່ນຳເພິ່ນ. ທີແລກມາເງິນ ມີເງິນໃຜດອກ. ເອີ ເງິນເບິດ ລູກຫຼານມາ ມາທ່ອງມາທ່ຽວ ມາທ່ອງມາທ່ຽວເດີເນາະ. ໄປ ຖືວ່າເປັນບຸນເປັນກຸສົນຮ່ວມກັນ. ປະເອົານີ້ບໍ່? ໂອ້ ເອີ ແຕ່ຍາຄູ ຄູບາອາຈານ. ເອີ ເພິ່ນບໍ່ໃຫ້ນັ້ນໃສ່ເກີບ ເພາະວ່າ 500 ກວ່າປີແລ້ວ ບໍ່ມີໃຜໃສ່ເຂົ້າມາໃນວັດເລີຍ. ເຈົ້ານາຍເຈົ້າຖາມເຄີຍໄດ້ຢູ່ເທິງ. ຖ້າເຂົ້າເຂດວັດນີ້ຄືຕ້ອງຖອດຢ່າງດຽວ. ໄປຖາມກັນຢູ່ເທິງພຸ້ນເນາະ. ເອີ ປະວົງປະຫວັດນັ້ນນີ້ເນາະ. ເທິງໄດ້ຢູ່ເປັນຫຍັງ. ໂດຍ. ນີ້ແຫຼະ ທີ່ເຮົາມາຖ່າຍຄລິບ ຄັ້ງໜຶ່ງໄດ້ເຫັນໄດ້ພໍ້ໄດ້ເບິ່ງ ບັດທີນີ້ມີໂອກາດ ເປັນບຸນຕາແທ້ເດ້. ມາແຕ່ກີ້ເພິ່ນບໍ່ເປີດໃດ໋ ແຕ່ກີ້ຫາ. ແມ່ນລະ ຍ່າງເດີ ອະທິຖານສາມຮອບໄດ້ ຈັ່ງໄດ້ເຂົ້າມາເດີ. ສາມຮອບເນາະ ຍ່າງໄປນຳ ສຳພາດໄປນຳກໍໄດ້ ສາມຮອບ ຈັ່ງເຂົ້າມາສຳພາດຢູ່ໃນໄດ້ ມາກາບໄຫວ້ຂໍພອນຢູ່ໃນ. ໂດຍ ນະຄັບ ກໍຄືແບບຖືຕົ້ນຄັບ ເພາະບໍ່ໄດ້ມີມືຖືຂັນ ກໍເລີຍເອົາຂັນວາງໄວ້. ການຍ່າງຜ່ານກໍສາມຮອບບໍ່ ທ່ານພໍ່? ສາມຮອບເນາະ. ສາມຮອບກໍອະທິຖານໄປນຳເນາະ. ສຳລັບລັກສະນະຫໍໄຕປິດົກກໍຈະເປັນຫຼັງຄາໄມ້ຄັບ ຫຼັງຄາໄມ້ ແລ້ວກໍປະກອບດ້ວຍເສົາໄມ້ ເສົາໄມ້ນີ້ກໍຈະເປັນເສົາໄມ້ໂບລານສະໄໝເກົ່າ ໃຊ້ຂວານຖາກ ໃຊ້ຂວານໃຊ້ມີດຖາກເອົາ ຈະເປັນເສົາກົມ ຖາກເປັນກົມ ເປັນກົມ ແລ້ວກໍຖ້າເປັນຫຼ່ຽມກໍໜ້າຈະຫຼາຍຫຼ່ຽມຢູ່ຄັບນີ້ ອາດຈະຫຼາຍຫຼ່ຽມ ແລ້ວກໍແປ້ນຈະເປັນແປ້ນເກົ່າຄັບ ທາສີສະໄໝເກົ່າໜ້າຈະເປັນສີບັກເກືອ ເພາະສີຫຍັງແຕ່ກີ້ ອອກສີດຳໆ. ຄັກຢູ່ເດ້ຄັບ ເບິ່ງນີ້ ນີ້ຮອຍເລື່ອຍເກົ່າ ເລື່ອຍເກົ່າສະໄໝແຕ່ກີ້ນີ້ ເບິ່ງນີ້ຮູ້ເລີຍວ່າເປັນເລື່ອຍມື ບໍ່ແມ່ນເລື່ອຍເຄື່ອງ ເລື່ອຍມືສອງຄົນດຶງກັນ. ໂອ້ ຄັກລະຄັບ ຄັ້ງໜຶ່ງໄດ້ມາເຫັນໄດ້ມາພໍ້ ຖືວ່າບຸນວາສະໜາເຖິງນະຄັບ. ແຕ່ກີ້ເພິ່ນບໍ່ເປີດ ແຕ່ດຽວນີ້ເພິ່ນເປີດເປັນທາງການ. ເງິນເຂົ້າຕູ້ເດີ ຄວາມຕູ້ແຫຼະ. ອ້າວ ສຳພາດໄດ້ ຖາມໄດ້ ຖາມມາ ຂັດຂ້ອງມົງຕາຕົວໃດ ກໍຕອບໃຫ້ ຖ່າຍທຳໄດ້. ອັນນີ້ກໍຄືເປັນອີ່ຫຍັງທາງໃນຫະ? ຄຳພີໃບລານ. ໂອ້ ທີ່ຫໍ່ຢູ່ນີ້ບໍ? ແມ່ນ ໝົດອາຍຸ 500 ກວ່າປີ. ໂອ້ ແຕ່ວ່າຜ້າແພຍຸກນີ້ໄດ໋ ຜ້າແພຍຸກ 500 ປີເປື່ອຍເບິດ. ແຕ່ວ່າຜ້າແພຍຸກນີ້ ແຕ່ວ່າອັນນີ້ແມ່ນຫໍຄຳພີໄດ໋ ອາຍຸເກົ່າແກ່ໄດ໋. ເປັນຫໍຄຳພີ. ແມ່ນໆໆ ເປັນຫໍຄຳພີເກົ່າແກ່ຕັ້ງແຕ່ສະໄໝແຕ່ກີ້ ແມ່ນໆໆ 500 ກວ່າປີ ປະມານ 500 ກວ່າປີ. ແຕ່ວ່າຜ້າແພນີ້ເດຊັ້ນ ເປັນອີ່ຫຍັງ? ລຸ້ນນີ້ແຫຼະ ລຸ້ນ 20 ກວ່າປີ ລຸ້ນ 20 ກວ່າປີ. ທາງໃນຜ້າແພນີ້ມີຫຍັງ? ຄຳພີນີ້ຫວາ? ໂອ້ ເປັນຄຳພີ. ໂອ້ ໂຕນັ້ນ. ໂອ້ ນີ້ແມ່ ອັນນີ້ລາວເດີມ. ໂອ້ ຂອງດັ້ງເດີມ ໂຕທຳແທ້ໆເດີ ໃນອັນນັ້ນເດີ ໃນກະຈອງ ຖ່າຍໄດ້ເດີ ໂຕທຳແທ້ໆ. ແຕ່ວ່າໂຕທຳແທ້ ອັນດຽວກັນທີ່ເພິ່ນຫໍ່ຢູ່ນີ້. ແມ່ນ ຜົມນຶກວ່າເປັນຜ້າແພຊື່ໆ ບໍ່ໄດ້ ແຕ່ວ່າຫໍ່ຄຳພີ. ອັນນີ້ນີ້ເປັນຄຳພີ ເປັນຜ້າສິ້ນ ເປັນຄຳພີ ເປັນອີ່ຫຍັງ. ນີ້ໆ ຄຳພີເລີຍນະ ອາຍຸ 500 ປີເລີຍ 500 ກວ່າປີ. ບາງຄົນບໍ່ເຂົ້າໃຈ ເປັນຫຍັງເພິ່ນຈະເອົາອັນນ່າ ໂດຍ ເສັ້ນຜ້າສິ້ນມາຫໍ່. ໂດຍ ບາງຄົນເພິ່ນກໍເອົາຜ້າສະຫຼົງມາຫໍ່. ບາງຄົນບໍ່ເຂົ້າໃຈວ່າເປັນຫຍັງ ໂດຍ ຈະເອົານີ້ມາຫໍ່ໄດ້ ໃຫ້ເຂົ້າໃຈແບບຊີ້. ອັນນີ້ລະບໍ່ແມ່ນສິ້ນ ຄັນສິ້ນລະເຮົານຸ່ງແບບນັ້ນ ຖືວ່າເອົາມາຫໍ່ບໍ່ໄດ້ເປັນເດັດຂາດ. ອັນນີ້ຖືວ່າຊື້ອອກມາຮ້ານເຈັກມາຫໍ່ກັບເປັນໜັງສືຜູກໃບລານ. ເຄີຍໄດ້ຍິນບໍ່ ບູຮານເວົ້າ ຖ້າໃຜຢາກແກ້ສິ້ນກໍໃຫ້ມາແກ້ຢູ່ວັດ ໄດ້ບຸນກຸສົນເຍອະ. ຖ້າໃຜຢາກເປີດສິ້ນກໍໃຫ້ມາເປີດຢູ່ວັດ ໄດ້ບຸນກຸສົນເຍອະ. ບາງຄົນມັນຄິດໄປສອງແນວໄດ໋. ແບບໜຶ່ງກໍ ໂອ້ຍ ບຸນເດີ ບຸນ ເຮົາພະເວດເດີ ກູຈະມາເປີດສາວຕະກຽງ ສິ້ນສາວຕະກຽງອອກໄປແລ້ວ ບໍ່ຖືກແລ້ວ ບໍ່ຖືກ. ເພິ່ນເວົ້າພື້ນວ່າໃຫ້ມາແກ້ສິ້ນຢູ່ວັດ ຫຼືວ່າມາເປີດຢູ່ວັດ ກໍໃຫ້ມາ ອັນນີ້ຄືຄວາມໝາຍ ຄວາມໝາຍກໍແກ້ສິ້ນຢູ່ວັດ ແລ້ວກໍເປີດຢູ່ນີ້ ມາແກ້ ມາຫໍ່ ມາຫໍ່ ເພິ່ນເວົ້າວ່າແກ້ ເພິ່ນຄວາມໝາຍຂອງເພິ່ນແທ້ຈິງແລ້ວ ເຮົາໄດ້ຊື້ສິ້ນໃໝ່ໆ ມາຫໍ່ຝາກຝັງໃຫ້ພໍ່ໃຫຍ່ແມ່ໃຫຍ່ເຮົາ ໂດຍ ແລະເປັນຜ້າສະຫຼົງກັບພໍ່ໃຫຍ່ເຮົາ ຜ້າສະຫຼົງ ນີ້ ໂອ້ ຄວາມໝາຍເພິ່ນ ຄວາມໝາຍນັ້ນ. ມັນເປັນຊິບໍ່ແມ່ນເອົາມາຫໍ່ຟຣີໆ ແລ້ວ ທີ່ໄປທີ່ມາເນາະ ທີ່ໄປທີ່ມາ ອັນນີ້ມັນຄຳພີອາຍຸ 500 ກວ່າປີ ມັນຢູ່ໃນນີ້. ຄຳພີນີ້ກໍຈະມີບົດສວດຕ່າງໆ ອີ່ຫຍັງຊີ້ເນາະ ກ່ຽວກັບພະພຸດທະສາສະໜາເຮົານີ້ບໍ? ມັນເປັນແບບຊີ້ນະ ຢູ່ໃນນີ້ມັນມີສາມປະເພດຫຼັກໃຫຍ່. ໜຶ່ງມາມັນເປັນໜັງສືສູດ ໜັງສືເທດຂອງຄູບາອາຈານ ຢູ່ໃນນີ້ຫຼາຍກວ່າໝູ່ທີ່ສຸດແຫຼະໃນປະເທດລາວ. ໃນປະເທດລາວຄືຫໍໄຕປິດົກເຮົານີ້ ຢູ່ນີ້ເກັບໄວ້ຫຼາຍທີ່ສຸດແລ້ວ. ອັນນີ້ໃຫ້ເຫັນສາມຕູ້ຊື່ໆໄດ໋ນີ້ ເຕັມໄດ໋ນີ້ໄດ໋ ເອົາຂຶ້ນໄວ້ກຸດຍະຖານ. ໂອ້ ຍັງມີອີກບໍ່ນີ້? ບ່ອນເຮົານັ່ງນີ້ ບ່ອນເຮົານັ່ງນີ້ເຕັມໄດ໋ ແຕ່ກີ້ໃຜເຂົ້າມາບໍ່ໄດ້ເດ້ ເພາະວ່າຕູ້ເຕັມ ຕູ້ເຕັມ. ບາດນີ້ລະເອົາຂຶ້ນໄວ້ຢູ່ກຸດຍະຖານນຳ. ກໍເລີຍເຫຼືອໄວ້ສາມຕູ້ນີ້. ອັນນີ້ລະເອົາມາລະໃຫ້ອອກຕົນຍາດໂຍມ ຫຼືວ່າພີ່ນ້ອງເຮົາມາກາບໄຫວ້ ໄດ້ກາບໄຫວ້ ໄດ້ເບິ່ງໄດ້ເຫັນ ຂາຍງ່າຍມື ຊື້ໄດ້ຂາຍໝານນີ້ນະ. ບາດນີ້ໜັງສືຢູ່ໃນນີ້ ມັນເປັນໜັງສືສູດ ໜັງສືເທດຂອງຄູບາອາຈານຫຼາຍກວ່າໝູ່ທີ່ສຸດໃນປະເທດລາວ. ເອົາອັນສອງມາ ມັນກໍເປັນໜັງສືຮາກໄມ້ຂອງຢາ ຢູ່ໃນນີ້. ອັນສາມມານີ້ ມັນກໍເປັນໜັງສືພື້ນແຜ່ນພະພຸດທະເຈົ້າຊາດ ແຕ່ລະຊາດກໍມີເລື່ອງຫຍັງແດ່. ໜຶ່ງມາກໍເລື່ອງທ້າວກາລະເກດ ສິນໄຊ ພະເວດສັນດອນ ກັນຫາສາລີ ພະລັກພະລາມ ທ້າວລິ້ນ ທ້າວເຕົ້າ ທ້າວແບ້ ນາງອົວ ນາງສິບສອງ ນາງຜົມຫອມ ນາງແຕງອ່ອນ ທ້າວຊຽງໝ້ຽງ ເປັນຕົ້ນນີ້ນະ. ຢູ່ໃນນີ້ມັນມີຢູ່ 219 ເລື່ອງ. ໂອ້ ມີຢູ່ 326 ມັດ ຄື ແລ້ວກໍມີຢູ່ 2391 ຜູກຢູ່ໃນຫໍໄຕນີ້ ອັນເວົ້າດຽວນີ້ຍັງ ແຕ່ວ່າເສຍໄປນີ້ຂອດ. ໂອ້ ສະແດງ ອັນນີ້ຄືເວົ້ານີ້ຍັງຢູ່ ຍັງຢູ່ ທີ່ເຮົານັບໄດ້ ນີ້ຍັງ ແຕ່ທີ່ເສຍໄປກໍມີອີກຫຼາຍ ມີຫຼາຍ. ໃຫ້ເຂົ້າໃຈແບບນັ້ນ. ຫຼາຍສຸດໃນປະເທດລາວ ຂົນລຸກເລີຍຄັບ ຂົນລຸກເລີຍ. ອັນດັບໜຶ່ງຂອງປະເທດລາວ ດັງທົ່ວໂລກ. ຖືວ່າເປັນອີ່ຫຍັງທີ່ແບບວ່າ ທີ່ດຳລົງຮັກສາໄວ້ ຖືວ່າ ແມ່ນໆໆ ເປັນ 500 ກວ່າປີ 500 ກວ່າປີ ທີໜຶ່ງຂອງປະເທດລາວ ຫຼາຍທີ່ສຸດ ແມ່ນໆໆ ຫຼາຍທີ່ສຸດ ໄຕປິດົກຫຼາຍທີ່ສຸດໃນປະເທດລາວ. ຖືວ່າຄັ້ງໜຶ່ງໄດ້ມາພົບມາພໍ້ກັບທຸກຄົນ ກໍໄດ້ເຫັນຜ່ານກ້ອງ ກໍໄດ້ເປັນບຸນຕາໄປນຳກັນ ໄດ້ຮັບບຸນໄດ້ກຸສົນໄປນຳກັນ. ຜົມໄດ້ກາບໄດ້ໄຫວ້ ໄດ້ມາສັກກາລະຄັ້ງໜຶ່ງໃນຊີວິດ ມາລອບກ່ອນ ມາສອງເທື່ອ ບໍ່ເຫັນຈັກເທື່ອ ບໍ່ມີວາສະໜາ. ແຕ່ວ່າໃຫ້ ມາລອບນີ້ພັດ ປີ 1972 ຖືວ່າເຂົາມາຈູດຖິ້ມໝົດບ້ານໜອງນ້ຳຈັນ ເຫຼືອແຕ່ວັດ ອັນນັ້ນມັນຈູດບໍ່ໄດ້. ໂອ້ ໜອງນ້ຳຈັນສະໄໝແຕ່ກີ້ ສະໄໝສຶກສົງຄາມຫາ ສົງຄາມ ວ່າຕອນພໍ່ເຖົ້າໜູຮັກ ພໍ່ເຖົ້າກະຊອມ ພໍ່ເຖົ້າສົມຫວັດ ສະໄໝຍົນມາຖິ້ມ ແມ່ນໆໆ ນັ້ນໆ ຖືວ່າເບິດ ເຮືອນເຂົາຈູດຖິ້ມເບິດ ເຂົາຈູດຖິ້ມເບິດເລີຍ. ອັນນີ້ເຮືອນລະບອບໃໝ່ເດ້ ຄູ່ມື້ນີ້ເຈົ້າເຂົ້າມາ ໂດຍ ເຮືອນລະບອບເກົ່າແບບດຽວກັບກຸນຍະຖານນີ້ແຫຼະ ອັນດຽວກັນ. ຫຼັງຄາແປ້ນນະ ທໍ່ແຕ່ວ່າມັນສູງ ເຮືອນຄົນມັນສູງ. ອັນນີ້ກໍຄືໂຕມັນຫຼົງເຫຼືອມາ ແມ່ນໆໆ ສະໄໝແຕ່ກີ້ແຕ່ກ່ອນ. ນີ້ລະ ຄັກແລ້ວ. ອັນນັ້ນທຳແທ້ ລາວເລີຍເນາະ. ລາວເດີມ ລາວເດີມ ແຕ່ວ່າມີລາວມີທຳ ເປັນສະໄໝແຕ່ກີ້ເພິ່ນບໍ່ໄດ້ມີໜັງສື ບໍ່ໄດ້ມີປຶ້ມ ບໍ່ໄດ້ມີຫຍັງເນາະ ເພິ່ນເອົາໃບໄມ້ເນາະມາຂຽນເນາະ. ອັນນີ້ເຫຼັກຈານຂຽນເພິ່ນກໍອັນນີ້. ໂອ້ ມີເຫຼັກຈານຂຽນອີກ ອັນນີ້ ຕ່າງຫາກ. ດຽວໄປເບິ່ງຄັບ ເຫຼັກຈານຂຽນ. ນັ້ນລະ ເຫຼັກຈານຂຽນແຫຼະນັ້ນນະ. ໂອ້ ອັນນີ້ນີ້ຄືເຫຼັກຈານຂຽນ. ແມ່ນໆໆ ເອົາມາສຽບໃສ່ໄມ້ຊີ້ກໍຂີດເນາະ ຂີດໃນໃບ. ຝົນໃດ ຝົນໃດ. ອໍ ຕ້ອງຝົນກ່ອນ. ຝົນໃດ ມັນເຂົ້າແກະ ແກະ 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 ແທ້ໆໃດ ເຫຼັກຈານຂຽນແຫຼະ. ອັນນັ້ນໄມ້ຮອງ ຮອງໃບລານ. ມີໄມ້ຮອງໃບລານ. ນັ້ນໆ ໄມ້ຮອງໃບລານນະ. ໂດຍ ໂອ້ ສະໄໝແຕ່ກີ້ເນາະ. ອັນນີ້ຫາໂຕລາວເດີມ. ຕາໄດ້ເຫັນໄດ້ເບິ່ງ ຄັກລະ ເປັນຄຳລາວເຮົານີ້ບໍ່? ຄຳລາວເຮົາ ແລ້ວກໍໂຕທຳນຳ. ໂອ້ ໂຕທຳນຳ ໂຕລາວນຳ. ເປັນລາວເຮົາກໍມີ. ໂຕນີ້ມັນເປັນໂຕທຳໄດ້ນີ້ ເຫັນບໍ່? ນີ້ມັນມີໂຕທຳສັບໄດ້ ເພິ່ນເອີ້ນວ່າລາວເດີມ. ອັນນັ້ນທຳແທ້ ເປັນ ໂຕນັ້ນທຳແທ້ ມີແຕ່ທຳຢ່າງດຽວ. ທຳຢ່າງດຽວແຫຼະ. ໂຕນີ້ຍັງມີລາວເດີມຢູ່ ລາວເດີມ ມີລາວບັກທຳຢູ່. ລາວທຳ. ເຂົາໄດ້ມາສຳຜັດ ໄດ້ມາເຫັນຄັບ. ອັນນີ້ຢູ່ປະເທດໄທນີ້ ຖືວ່າຢູ່ຊຽງໃໝ່ ຊຽງລາຍ ໜັງສືອັນດຽວກັນເດີ. ອັນນີ້ເຂົາເອີ້ນວ່າໜັງສືລ້ານນາ. ໂອ້ ໜັງສືລ້ານນາ. ອັນດຽວກັນ ຢູ່ຊຽງໃໝ່ຊຽງລາຍ. ປະຫວັດສາດກໍມັນກໍມານຳກັນເນາະ. ແມ່ນໆໆໆ ອັນດຽວກັນ ໜັງສືລ້ານນາ. ແຕ່ວ່າຄັນຢູ່ລາວນີ້ ຢູ່ນີ້ຫຼາຍສຸດ. ຫຼາຍສຸດ ບໍ່ແມ່ນເທົ່ານີ້ໃດ ບອກເພິ່ນແດ່ ບໍ່ແມ່ນເທົ່ານີ້. ແຕ່ວ່າຍັງມີອີກຢູ່ເທິງສາມສີ່ຕູ້ ບ່ອນເຮົານັ່ງນີ້ ຖືວ່າເຕັມ. ເຕັມ ແຕ່ກີ້ຄົນ ດຽວນີ້ເພິ່ນເອົາຂຶ້ນໄປໄວ້ສ່ວນໜຶ່ງ ແລະສ່ວນໜຶ່ງໃຫ້ຄົນເຂົ້າມາສັກກາລະບູຊາ. ໂດຍ ນີ້ນາ ໄຫວ້ວອນຢູ່ດີມີແຮງ ຄ້າຂາຍງ່າຍມື ຊື້ໄດ້ຂາຍໝານນີ້ນະ ມັນເປັນຈັ່ງຊັ້ນ. ໄທມື້ນີ້ກໍມາຫຼາຍເດ້ ພວກໄທເນາະ. ຫາກະລົງຫວ່າງໃດນີ້ ນັກທ່ອງທ່ຽວໄທຫາ. ນັກທ່ອງທ່ຽວໄທມາສອງສາມຈຸແລ້ວວ່າ. ສາມຈຸ. ມາເດີຄັບ ເຊີນຊວນທຸກໆຄົນຄັບ ຜູ້ໃດທີ່ມາທ່ຽວຄັບ ຫໍໄຕປິດົກ ເມືອງຈຳພອນ ແຂວງສະຫວັນນະເຂດ. ອັນນີ້ກໍເວົ້າຕົງໆໃຫ້ຟັງນີ້ແຫຼະ ຫໍໄຕປິດົກພວກຂ້ອຍນີ້ກໍດັງນຳພວກໄທນີ້ແຫຼະ. ເຂົາເຈົ້າມາຖ່າຍທຳສົ່ງເພັດສົ່ງລາຍໃຫ້. ແລ້ວກໍເຄີຍມາຊ່ວຍສະໜັບສະໜູນ. ແຕ່ກີ້ເຂົາວ່າຜູ້ໃດມາ? ພະເທບ. ພະເທບບໍ? ຄັກໆລະສະ ລ້ານບາດ. ເພິ່ນຊ່ວຍ. ເດ້ ຮູບພາບເກົ່າເດີ ນັ້ນເດ້ ຕອນນັ້ນລະເພິ່ນມາ. ໂອ້ ອູ້ຍ ສະໄໝແຕ່ກີ້ເລີຍ. ນັ້ນແຫຼະ. ອູ້ຍ ຂົນລຸກແທ້. ຕອນນັ້ນແຫຼະ ເພິ່ນສົ່ງເງິນມາໃຫ້ລ້ານບາດ. ໂອ້ ສະໄໝແຕ່ກີ້ ບໍ່ທັນໄດ້ປັບປຸງ ບໍ່ທັນໄດ້ຫຍັງເລີຍ. ບໍ່ແມ່ນວ່າປັບປຸງໄດ້ ນ້ຳນອງອັນໂຕຂ້ອຍເປັ່ງຖິ້ມເບິດ. ເບາະ? ໂອ້ ເຮັດກຸມຍານອງໄດ້ 7 ປີພຸ້ນ. ເບາະ? ໂອ້ ພາບເກົ່າຕັ້ງແຕ່ເພິ່ນມາເລີຍນີ້ເບາະ? ແມ່ນໆໆ ເພິ່ນກໍມາໃຫ້ປັບປຸງນັ້ນນີ້ ຊ່ອຍ 1 ລ້ານບາດ ເພິ່ນມາທຳບຸນ. ຫໍໄຕຫຼັງນີ້ ພະເທບ ຕະກີ້ແຍງມາທາງຂ້ອຍໄປແລ້ວ ຂາດ 10 ຕົ້ນ. ເຢັນເນາະ. ກຽນແທ້ໄດ໋ ບໍ່ແມ່ນກຽນປອມ ກຽນລົງທັບໄດ໋ ອັນນັ້ນ. ກຽນແທ້ ກຽນແທ້ ຄົນແທ້ໄດ໋ ກຽນແທ້ ຄົນແທ້ ຄົນແທ້ ວິຖີຊີວິດແທ້ໆ. ແມ່ນ ແຕ່ວ່າພັດຕິດລອບ ຕິດກ້ອງ ຕິດຮູບມານຳ ບໍ່ແມ່ນວ່າຊິໄປແຕ້ມເອົາອັນນັ້ນນີ້ໄດ໋ ອັນນັ້ນມັນ ສະໄໝແຕ່ກີ້ເນາະ ກໍໃຊ້ກຽນຢູ່ເນາະ. ແມ່ນໆ ກຽນງົວແຫຼະ. ຄັກນະຄັບ ອັນນີ້ກໍຈະເປັນໄມ້ແກະສະຫຼັກນັ້ນນີ້ ສະໄໝແຕ່ກີ້ ເຄື່ອງບໍ່ທັນມີກໍເອົາໄມ້ນີ້ລະແກະສະຫຼັກເອົາ. ຄັກລະ ຫຼາຍ ໄທມາສຳພາດນຳຂ້ອຍນີ້ຫຼາຍ. ໄປໄດ້ບັດນີ້ ລູກຫຼານຊິໄດ້ເດີນທາງຕໍ່ໄດ້ບັດນີ້. ບັດນີ້ຊິອວຍພອນເດີ ລູກຫຼານເດີ ໂດຍ ເດີ ທາງນີ້ກໍຊິອວຍພອນໃຫ້ຈາກຫໍໄຕ ນີ້ແຫຼະ ລູກຫຼານມາຈາກປະເທດໄທພຸ້ນແຫຼະ ເພິ່ນໄດ້ມາຖ່າຍທຳ ມາກາບໄຫວ້ຂໍພອນ ໄດ້ມີຂັນຫ້າ ໄດ້ມີປັດໄຈ ມີຕົ້ນກາລະພຶກຕົ້ນໜຶ່ງ ແລ້ວເຂົາມາຖວາຍໃຫ້ພໍ່ທ່ານຫຼັກຄຳພາ ຫຼືວ່າພະທຳ ຂໍໃຫ້ພໍ່ທ່ານນີ້ແຫຼະ ຢື້ຮັບຈັບເອົາເດີ ຕົ້ນຂັນລູກຫຼານ ຢື້ຮັບຈັບເອົາແລ້ວ ແຕ່ນີ້ຕໍ່ໄປກໍໃຫ້ລູກຫຼານໄດ້ສົມຄວາມມຸ່ງມາດປາດຖະໜາ ທີ່ລູກຫຼານໄດ້ຂໍພອນເດີ ພໍ່ທ່ານເດີ ຢື້ຮັບຈັບເອົາແລ້ວ ແຕ່ນີ້ຕໍ່ໄປກໍຂໍໃຫ້ພວກລູກຫຼານນີ້ແຫຼະ ຢູ່ດີມີແຮງ ອາຍຸໝັ້ນຂວັນຍືນ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ຫຼືວ່າຄ້າຂາຍງ່າຍມື ກໍຂໍໃຫ້ພວກລູກຫຼານຊື້ໄດ້ຂາຍໝານ ຂໍໃຫ້ບຸນຄຸນພະທຳ ພໍ່ທ່ານຫຼັກຄຳພານີ້ແຫຼະ ປົກປັກຮັກສາລູກຫຼານເມືອແລ້ວ ກໍຂໍໃຫ້ພວກລູກຫຼານມີແຕ່ຄວາມສຸກຄວາມຈະເລີນ ຕະຫຼອດປອດໄພສູ່ຜູ້ສູ່ຄົນ ແລ້ວກໍໃຫ້ລ່ຳລວຍລ່ຳລວຍເດີພໍ່ທ່ານເດີ ສາທຸ. ຄັບ ເຊີນຊວນທຸກໆຄົນມາທ່ຽວຄັບ ມາທ່ຽວແລ້ວກໍມາກາບໄຫວ້ສັກກາລະບູຊາໄດ້ຄັບ ບ້ານໜອງລຳຈັນ ບ້ານໜອງລຳຈັນ ໜອງລຳຈັນ ເມືອງຈຳພອນ ແຂວງສະຫວັນນະເຂດຄັບ ຖືວ່າໄຕປິດົກຫຼາຍທີ່ສຸດໃນປະເທດລາວ ປະມານ 73 ແມັດ ບໍ່ໄກ 73 ຫຼັກ ສາມາດທີ່ຈະໄປກັບໄດ້ ເຂົ້າສະຫວັນໄປກັບໄດ້ສະບາຍ ຖ້າມີລົດໃຫຍ່. ໂອ້ ສະບາຍ ບຸນຮອດຈອດເຖິງແຫຼະ ມາຮອບນີ້ຂົນລຸກ ຕົວຈິງສຽງຈິງລະດັບໜຶ່ງຂອງລາວ. ບໍ່ຄິດວ່າເພິ່ນຊິເປີດໄດ໋ ເຮົາມາແຕ່ກີ້ສອງເທື່ອເພິ່ນວ່າບໍ່ເປີດຫັ້ນນະ. ແປວ່າຫຼວງປູ່ຄູນເພິ່ນໄດ້ມາຮຽນຢູ່ນີ້ 2 ປີ ແລ້ວເພິ່ນກໍຍ້າຍອອກຈາກນີ້ ແລ້ວໄປບຳເພັນກຸສົນຢູ່ພູເຂົາຄວາຍຢູ່ພາກເໜືອລາວ. ຫຼວງປູ່ຄູນກໍເຄີຍມານີ້. ຫຼວງປູ່ຄູນ ເພິ່ນມາຮຽນ ເຄີຍຮຽນໄດ້ 2 ປີ 2 ປີ ແຕ່ເພິ່ນຍັງໜຸ່ມ. ບາດນີ້ຫັ້ນເມື່ອເວລາເພິ່ນນິບພານແລ້ວ ແລ້ວບາດຄົນລູກສິດລູກຫາເພິ່ນມາຢູ່ນີ້ກໍປະມານ 100 ກວ່າ. ລູກສິດ ສາມຄັນ ລູກສິດລູກຫາເພິ່ນ. ລູກສິດລູກຫາມາແລ້ວ ຂ້ອຍກໍເລີຍຖາມວ່າ ເອົ້າ ພວກເຈົ້າເຮັດແນວໃດຈັ່ງວ່າຮູ້ຈັກວ່າພະໄຕຢູ່ໃນນີ້? ເຂົາວ່າພວກຜົມເປັນລູກລ້ຽງຂອງຫຼວງປູ່ຄູນ ເປັນລູກສິດລາວ. ລູກສິດ. ໂອ້ ລະຂົນລຸກ ສາດນະ ແຕ່ວ່າຕອນນີ້ເພິ່ນວ່າທາດ ກໍໜ້າຈະແມ່ນທາດຫຼືເປົ່າ ຫຼືຈັ່ງໃດ? ອັນນີ້ກໍຈະເປັນສິ່ງທີ່ສະແດງເຖິງທີ່ໄປທີ່ມາເບາະ ຮູບພາບຂອງທາດກູ່ສິລາໄຕວິຫານ ເມືອງຈຳພອນ ແຂວງສະຫວັນນະເຂດ ສປປ ລາວ. ອັນນັ້ນກໍເປັນທາດກູ່ສິລາໄຕວິຫານໃນເມື່ອກ່ອນ. ໂອ້ ໃນເມື່ອກ່ອນເປັນແບບນີ້ເບາະ ແລ້ວກໍນີ້ປັດຈຸບັນເພພັງລົງ ປັດຈຸບັນ ແລ້ວກໍຖ້າອາດຈະເປັນພາບນີ້ເບາະ ແລ້ວກໍຈະມີເຂົ້າເຄື່ອງຂອງໃຊ້ ກໍໂດຍສະເພາະນີ້ ມີຄົກມີສາກ ມີຫຍັງທີ່ໄວ້ບົດນ້ຳ. ດຽວໄປເບິ່ງກັນຄັບ ໄປເບິ່ງກັນຄັບ. ຜົມບອກກ່ອນເດີຄັບ ຜົມເຄີຍມາໜ້າຈະສອງຮອບ ແຕ່ວ່າຜົມມາຮອບນີ້ນີ້ ຮູ້ສຶກວ່າສະຖານທີ່ທ່ອງທ່ຽວແຕ່ລະໝ່ອງແຕ່ລະບ່ອນນີ້ ຊິໄດ້ຮັບການພັດທະນາຂຶ້ນຫຼາຍແຮງເດີຄັບ. ໄດ້ຮັບການພັດທະນາຂຶ້ນ ແລ້ວກະຈະມີການທະນຸບຳລຸງຮັກສາເດ້ຄັບ. ຢ່າງເຊັ່ນມາໂຕນີ້ກະຈະເຫັນການຕັດຕົ້ນມົ້ງຕົ້ນໄມ້ ຕົ້ນຢູຄາ ຕົ້ນນັ້ນຕົ້ນນີ້ເອົາອອກ ແລ້ວກະປູກຕົ້ນໄມ້ອື່ນໃສ່ຄັບ. ແລ້ວກະມີສາລາເພີ່ມຂຶ້ນ. ອັນນີ້ກະຈະເປັນ ໂອ້ ພຸ້ນເດ ມັນບໍ່ແມ່ນນ້ອຍໆເດ້ຄັບນີ້ ລົງມາແລ່ນໂຕນັ້ນອີກ ບັນໄດຂຶ້ນ ທາງຂຶ້ນໜ້າຈະຢູ່ທາງພຸ້ນຄັບ. ການທີ່ຈະເປັນພະທາດໄດ້ນີ້ ເປັນປາສາດຂອມສະໄໝເກົ່າໄດ້ນີ້ ກະຈະມີສະນ້ຳເດ້ຄັບ ມີສະນ້ຳເພື່ອທີ່ຈະກັກເກັບນ້ຳໄວ້ໃຊ້ໃນໜ້າແລ້ງຄັບ. ເບິດໜ້າຝົນກໍຈະກັກເກັບນ້ຳໄວ້. ໂຕນີ້ກໍໜ້າຈະເປັນໝ່ອງທີ່ໃຫ້ຄົນມາກາບໄຫວ້ສັກກາລະຄັບ. ຜົມມາແຕ່ກີ້ແຕ່ກ່ອນບໍ່ໄດ້ມີເລີຍຄັບ ໝ່ອງນີ້ ພວກນີ້ ກະຈະມີແຄ່ ມາແຕ່ກີ້ແຕ່ກ່ອນນີ້ ຈະມີແຄ່ປາສາດຫີນຕົງນີ້ຄັບ ພະທາດຕົງນີ້ ແລ້ວກໍຈະມີເຂົ້າເຄື່ອງຂອງທີ່ໄວ້ໃຫ້ເບິ່ງເລັກໆນ້ອຍໆ ແຕ່ຕອນນີ້ເພິ່ນໜ້າຈະເກັບໄປໄວ້ອີກໝ່ອງໃໝ່ແລ້ວມັ້ງຄັບ. ອັນນີ້ເຂົາມາເຮັດໃໝ່ເດ້ຄັບ. ນີ້ຫີນພວກນີ້ນີ້ແມ່ນເບິດເດ້ຄັບນີ້. ນີ້ໝ່ອງເຮົາຢຽບນີ້ກໍໜ້າຈະແມ່ນຄັບນີ້ ຜຸເພພັງລົງ ຂຸດລົງໄປນີ້ອາດຈະເຫັນພະທາດຕ່າງໆເດ້ຄັບ. ເບິ່ງແລ້ວບໍ່ໄດ້ນ້ອຍເດ້ຄັບ ໃຫຍ່ ໃຫຍ່ພໍສົມຄວນ. ແຕ່ກີ້ຜົມມາຜົມຄິດວ່າແຕ່ນ້ອຍໆ ແຕ່ພໍມາເບິ່ງແລ້ວບໍ່ນ້ອຍຄັບ. ນີ້ ພະພຸດທະຮູບດັ້ງເດີມສະໄໝເກົ່າ ຫີນສິລາແລງ ພະພຸດທະຮູບຫີນຊາຍໂຕນີ້. ໂອ້ ຈະເປັນສາມປາງນະຄັບ ໂຕນີ້ຈະເປັນປາງໜຶ່ງ ປາງສອງ ປາງສາມ ຈັ່ງຊີ້ນະຄັບ ຕາມພາບນະຄັບ ຕາມພາບ ເພາະວ່າໂຕນີ້ກໍຈະຜຸພັງລົງໄປຕາມການເວລາ. ຄັກຢູ່ເດ້ຄັບ. ສະໄໝແຕ່ກີ້ ຜົມວ່າຜົມເຊື່ອເລີຍຄັບ ໜ້າຈະໄດ້ຮັບອິດທິພົນມາຈາກສະໄໝຂອມຄັບ ສະໄໝຂອມ. ນີ້ແຫຼະຄັບ ບັນຍາກາດໃນການເດີນທາງຄັບ ກໍມາທ່ອງທ່ຽວແຂວງສະຫວັນນະເຂດ ສປປ ລາວຄັບ. ຈະມີອີກຫຼາຍໝ່ອງຫຼາຍບ່ອນທີ່ຜົມຈະພາໄປຄັບ. ສຳລັບມື້ນີ້ແດດຄ່ອຍລົມຕົກ ພະອາທິດຕົກ ແດດຄ່ອຍຍ່ອຍໆຕົກລົງດິນລະ. ແຕ່ຜົມຂໍອະນຸຍາດປິດຄລິບຄັບ ປິດຄລິບໄວ້ໃນຄລິບນີ້ນະຄັບ. ທາດກູ່ຄັບ ເມືອງຈຳພອນ ແຂວງສະຫວັນນະເຂດ ສປປ ລາວຄັບ. ເສັ້ນທາງທ່ອງທ່ຽວຄັບ ເຊີນຊວນທຸກໆຄົນຄັບ ຜູ້ໃດຢາກມາທ່ອງທ່ຽວສາມາດທີ່ຈະມາທ່ອງທ່ຽວກັນໄດ້ຄັບ. ສຸຍດົງລິງ ຫໍໄຕປິດົກ ແລ້ວກໍມີອີກຫຼາຍໝ່ອງຫຼາຍບ່ອນຄັບ ຫຼາຍໝ່ອງຫຼາຍບ່ອນ ຢ່າງເຊັ່ນທີ່ເຮົາບໍ່ໄດ້ຮູ້ຈັກໃນສື່ໃນໂຊຊຽວ ກໍລອງຄົ້ນຫາເບິ່ງຄັບ ມີເຍອະມາກຄັບ ເມືອງຈຳພອນຄັບ ແຂວງສະຫວັນນະເຂດ ສປປ ລາວ. ກໍຝາກກົດຕິດຕາມ ກົດໄລ ກົດແຊ ກົດ Subscribe ຄັບ.